ອ້າຍນຸບຈະພາພີ່ນ້ອງມາເບິ່ງເສັ້ນທາງຂຶ້ນພູສະແກນ. ພູສະແກນນີ້ມັນຢູ່ເຂດເມືອງນານເດີພີ່ນ້ອງເດີ. ຈາກໄຊຍະບູລີ ຫຼືວ່າຈາກເມືອງນານຈະໄປຫຼວງພະບາງ ຫຼືວ່າໄປທາງພູເກົ້າຫຼັກ ກໍຕ້ອງໄດ້ຜ່ານພູສະແກນເສັ້ນນີ້ເນາະ. ຢູ່ຈຸດສູງສຸດ ເກືອບວ່າສູງສຸດຂອງພູສະແກນເນາະ. ແຖວນີ້ເປ່ເພຫຼາຍພີ່ນ້ອງເອີຍ ເບິ່ງແມ. ທາງຢາງນີ້ບໍ່ມີແລ້ວເນາະ ມີແຕ່ທາງດິນແດງ ແລ້ວກະຊ່ວງນີ້ຊ່ວງຍາມຝົນ ເຮັດໃຫ້ລົດມື່ນ ລື່ນເນາະ ຂຶ້ນບໍ່ໄດ້ ຈຳເປັນໄດ້ໃຫ້ລົດໄຖ ຈະມີລົດໄຖປະຈຳຢູ່ນີ້ເລີຍ ລາກຂຶ້ນແຕ່ລະຄັນ ແຕ່ລະຄັນ. ຖ້າວ່າເຈົ້າບໍ່ຍອມເສຍຄ່າລາກກໍຂຶ້ນບໍ່ໄດ້ເນາະ. ແຕ່ໝູ່ເຮົາທີມງານກໍຕ້ອງໄດ້ໄປພີ່ນ້ອງ ເພາະວ່າງານຢູ່ທາງໜ້າ ເງິນຢູ່ທາງໜ້າ ຖ້າບໍ່ໄປກໍອົດຕາຍ ຈຳເປັນກໍຕ້ອງໄດ້ໄປ. ເບິ່ງລຽນແຖວກັນ ລົດລາກຂຶ້ນແຕ່ລະຄັນ ແຕ່ລະຄັນພີ່ນ້ອງ ແບ່ງກັນຄວາມລຳບາກຂອງເສັ້ນທາງ. ພຸ້ນ ສ່ວນຫຼາຍຈະເປັນລົດບັນທຸກສິນຄ້າຈາກໄຊຍະບູລີ ຫຼືວ່າເມືອງນານເນາະ ໄປຫຼວງພະບາງ ຫຼືວ່າໄປວຽງຈັນ ກໍຕ້ອງມາຊະລໍ ມາລຽນຄິວກັນຢູ່ນີ້. ໂອ້ ໜັກໜ່ວງຫຼາຍພີ່ນ້ອງ. ເວລາລົງກໍແຮ່ງລຳບາກເນາະ ມັນຈະຈືດລົງ ເພາະວ່າຂຶ້ນນີ້ມີລົດລາກແກ່ກໍຍັງໄຄແດ່ ເວລາລົງນີ້ຕິ ເບກເທົ່າໃດມັນກໍຍັງບໍ່ຢູ່ ໄຫຼສະໄລລົງເລີຍ. ນີ້ ມີລົດໄຖນີ້ລາກຂຶ້ນ ລາກຂຶ້ນເນາະ ນີ້ລາກຂຶ້ນ ໄປຈ້າງເພິ່ນນະ. ລົດລາກ ລົດຍາວ ລົດອັນນີ້ກໍລົດໄຖລາກຂຶ້ນໄດ້ເນາະ ໃຊ້ຄວາມແຮງທັງສອງຄັນ ຄັນນີ້ກໍຕ້ອງໄດ້ເລັ່ງ ຄັນນັ້ນກໍຕ້ອງໄດ້ລາກ ຊັ້ນມັນກໍບໍ່ຂຶ້ນ. ເສັ້ນທາງບ່ອນເປ່ເພນີ້ ມັນເປ່ເພມາຫຼາຍແລ້ວເນາະ ຫາກບໍ່ເຫັນເພິ່ນມາສ້ອມແປງ. ບາງເທື່ອນີ້ກໍເຫັນເພິ່ນກຽດໆ ຖ້າວ່າເພິ່ນບໍ່ລົງຢາງກໍເພຄືເກົ່າພີ່ນ້ອງ. ພາບຕອນນີ້ກຳລັງຈະລົງຈາກພູສະແກນເນາະ. ທໍລະມານນຳທາງ. ຊິລົງໄດ້ບໍ່ນີ້ນະ? ເສັ້ນ ທາງເສັ້ນນີ້ມັນເປັນເສັ້ນທາງຫຼັກ ແລ້ວກໍເປັນເສັ້ນທາງດຽວ. ເຮົາຈະໄປອັນນ່າ ທາງພູເກົ້າຫຼັກ ຫຼືໄປຫຼວງພະບາງ ກັບ ຖ້າວ່າຈະເວັ້ນ ບໍ່ມີທາງເວັ້ນເລີຍພີ່ນ້ອງ. ຫຼືວ່າຈະໄປທາງຫົງສາ ຫົງສາແຮ່ງໄກເນາະ. ມາທຽບໃສ່ມັນກະທົບເຄິ່ງ ມັນເສຍເວລາ ແລ້ວກະເສຍຄ່ານ້ຳມົກນ້ຳມັນໄປເພີ່ມເນາະ. ຈຳເປັນກໍຕ້ອງໄດ້ຜ່ານ. ປີໃໝ່ປີນີ້ຄິດວ່າຊາວໄຊຍະບູລີຈະໄປຫຼິ້ນຫຼວງພະບາງນີ້ກໍໄປ ຖ້າວ່າເພິ່ນບໍ່ສ້ອມແປງນີ້ກໍຖືວ່າຄິດໜັກເລີຍ ໄຊຍະບູລີເຮົາເນາະ. ຈະບອກວ່າເຕືອນໄພນີ້ກໍເຕືອນບໍ່ໄດ້ ເພາະວ່າມັນຕ້ອງໄດ້ຜ່ານເສັ້ນນີ້. ຖ້າວ່າມີທາງແບ່ງທາງເວັ້ນ ເຮົາກໍຕ້ອງໄດ້ເຕືອນໄພໄດ້ເນາະ. ອັນນີ້ຂໍເອົາຄລິບລົງໃຫ້ພີ່ນ້ອງໄດ້ຮັບຊົມນຳກັນເນາະ ວ່າມັນຫຍຸ້ງຍາກສ່ຳໃດຢູ່ທີ່ເຂດພູສະແກນເນາະ. ນີ້ ລັດມາພີ້ກໍມັນນະ. ເອີ ເຮົາ ມັນມາກ່ອນ ຄັນນັ້ນມາກ່ອນ ເຮົາກໍລຽບໄປທາງເຂົາພຸ້ນ. ໄປນີ້ໄດ້ເດີ. ໄປນີ້ໄດ້ບໍ່? ບໍ່ໄດ້ນີ້ ບໍ່ໄດ້. ຖອຍຕື່ມຈັກໜ້ອຍ ຄັນນັ້ນມາກ່ອນ. ຖອຍໄດ້ບໍ່? ຖອຍຂຶ້ນພູຊິມື່ນ ແຕ່ລົດ. ນັ້ນແຫຼະ ໜ້ອຍໜຶ່ງ ພໍແລ້ວ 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 ພໍແລ້ວ. ໄດ້ ອຸກເຈົ້າ ຄຸຍມາມື້ອື່ນໄດ້ຫາຍກວ່າມື້ເຊົ້ານີ້ເດີ ຫົນທາງເດີ.